າຍດີທ່ານຜູ້ຊົມ, ຂໍຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການເມຕາວາໄລຕີ້ ສຸຂະພາບດີ 24 ຊົ່ວໂມງ. ເຊິ່ງມື້ນີ້ພົບກັບພວກເຮົາທັງສອງຄົນເນາະ, ມາພ້ອມກັບອ້າຍນັດທີ່ວ່າຈະຮັບໜ້າທີ່ດຳເນີນລາຍການເນາະ, ມາໂອ້ມາລົມກັນຄືເກົ່າ ເຊັ່ນເກົ່າເຊັ່ນເຄີຍ. ເນື່ອງຈາກວ່າປັດຈຸບັນນີ້ ພະຍາດຫຼາຍໆພະຍາດ ມັນມີການທີ່ວ່າຍັງແກ້ໄຂບໍ່ຖືກຈຸດ ເຈົ້າ ເນາະ, ກໍເລີຍວ່າພວກເຮົາຈະມາໂອ້ມາລົມກັນ. ແລ້ວມື້ນີ້ພວກເຮົາຈະມາໂອ້ມາລົມກັນກໍຄືພະຍາດມະເຮັງ ເຈົ້າ ເນາະ. ຫຼາຍໆຄົນທີ່ວ່າໄດ້ຍິນຊື່ຄຳວ່າມະເຮັງ ກໍຖືວ່າມີຄວາມທໍ້ໃນໃຈລະ. ຖ້າສົມມຸດວ່າຕົກໃນກໍລະນີທີ່ວ່າຕົວເອງເປັນ ເຈົ້າ ກໍຕ້ອງມີຄວາມຄິດລະວ່າ ຂ້ອຍເປັນມະເຮັງແລ້ວ ຂ້ອຍຊິມີມື້ດີບໍ່? ເຈົ້າ ແລ້ວເພາະວ່າສ່ວນຫຼາຍທີ່ວ່າເຫັນຜູ້ໃດທີ່ວ່າປ່ວຍເປັນມະເຮັງ ຖືວ່າໃຊ້ເວລາໃນການປິ່ນປົວດົນ ເບິດເງິນເບິດຄຳຫຼາຍ. ເຈົ້າ ສ່ວນຫຼາຍກໍຄືຢາປິ່ນປົວນັ້ນ ຍັງບໍ່ເຫັນຜູ້ໃດທີ່ວ່າຖືກກັບຢາຕົວໃດທີ່ວ່າປິ່ນປົວແລ້ວຫາຍຂາດ ເຈົ້າ ເນາະ. ສະນັ້ນມື້ນີ້ເຮົາຈະມາໂອ້ມາລົມກັນເລີຍ ໄຂຂໍ້ຂ້ອງໃຈໃຫ້ເລີຍ ສຳລັບຜູ້ທີ່ວ່າມີບັນຫາເລື່ອງພະຍາດມະເຮັງ ເຈົ້າ ເນາະ, ໃຫ້ຂໍ້ມູນເພີ່ມເຕີມ ພ້ອມດ້ວຍຕົວຊ່ວຍດີໆ ຈະເປັນຕົວຊ່ວຍແນວໃດເນາະ, ຕິດຕາມຮັບຊົມກັນໄດ້. ຢາກໃຫ້ອ້າຍນັດໂອ້ລົມກັນກັບທ່ານຜູ້ຊົມກັນເລີຍວ່າ ຄຳວ່າມະເຮັງນີ້ມັນມີມະເຮັງຫຍັງແດ່? ມັນເປັນມາແນວໃດ? ສຳລັບພະຍາດມະເຮັງເນາະ ກໍຄືວ່າເທັກໂນໂລຢີໃນຊຸມື້ນີ້ ກໍຄືວ່າເພິ່ນກໍອາດຊິຮັກສາໄດ້ແດ່ ເຈົ້າ ແຕ່ວ່າກໍບໍ່ທັນໄດ້ຫາຍຂາດ ເຈົ້າ ເນາະ, ບໍ່ທັນໄດ້ຫາຍຂາດ. ບາງເທື່ອບາງຄົນກໍ ຄັນວ່າເຈົ້າຂອງເປັນພະຍາດມະເຮັງແລ້ວນີ້ ຄືຈັ່ງວ່າແບບເບິດກຳລັງໃຈ ຄືຈັ່ງວ່າເປັນແລ້ວຜູ້ໃດກໍຕ້ອງຕາຍ ເຈົ້າ ແຕ່ວ່າການຕາຍ ຫຼືວ່າການເສຍຊີວິດຈາກພະຍາດມະເຮັງນີ້ ຄືວ່າກ່ອນຊິເສຍຊີວິດນີ້ມັນຕ້ອງທົນທຸກທໍລະມານ ເຈົ້າ ເພາະຫຼາຍໆຄົນທີ່ເປັນ ຊິບໍ່ຄືພະຍາດອື່ນເນາະ ເຈົ້າ ຕ້ອງເປັນສະເຕັບໜຶ່ງ ສອງ ສາມ ສີ່ ມານີ້ກໍຊິເລີ່ມມີແຜ ມີເນົ່າ ມີ ໂອ້ ເປັນຕາລິໂຕນນັ້ນນະ. ກໍເລີຍເຮັດໃຫ້ຄົນສ່ວນຫຼາຍນີ້ເປັນແລ້ວນີ້ ບໍ່ດົນ ຄືເຫຼືອເວລາອີກບໍ່ດົນ ຄືກໍຊິເສຍຊີວິດ. ແມ່ນ ກໍເລີຍເຮັດໃຫ້ຄົນຢ້ານ ແລະ ອີກສ່ວນໜຶ່ງກໍຄືວ່າຜູ້ໃດເປັນແລ້ວ ກໍຄືຊິມີຊີວິດໄດ້ຢູ່ບໍ່ດົນ. ແມ່ນ ໝໍສ່ວນຫຼາຍ ເຮົາໄປຫາໝໍນີ້ເນາະ, ເວລາເຮົາເປັນເຮົາໄປຫາໝໍ ເຈົ້າ ໝໍສ່ວນຫຼາຍເພິ່ນກໍຊິບອກວ່າ ຢູ່ໄດ້ເທົ່ານັ້ນ ຢູ່ໄດ້ເທົ່ານີ້ ຄືນັບຖອຍຫຼັງໃຫ້ແລ້ວ. ເຈົ້າ ຜູ້ລາງຄົນກໍມານັບຖອຍຫຼັງທຸກມື້. ເຈົ້າ ສົມມຸດທ່ານໝໍບອກຢູ່ 3 ເດືອນ ເຈົ້າ ເວລາ 3 ເດືອນຄືຈັ່ງມັນໜ້ອຍໂພດເນາະ ໃນຄວາມຮູ້ສຶກແມ່ນບໍ່? ແມ່ນໆ ມັນກໍຊິມານັ່ງນັບທຸກແຕ່ລະມື້ ແຕ່ລະມື້ ແຕ່ລະມື້ ມີຄວາມທໍ້ຖອຍ. ເຈົ້າ ແລ້ວທີ່ສຳຄັນບາດນີ້ ເວລາຖ້າເຮົາຮູ້ວ່າເຮົາເປັນມະເຮັງແລ້ວນີ້ ເຈົ້າ ສ່ວນຫຼາຍກໍຮີບຮັກສາ. ເຈົ້າ ຮີບຮັກສາດ້ວຍທີ່ວ່າຢ້ານຕາຍ ເຈົ້າ ເນາະ, ມີລົດກໍຂາຍລົດ ມີນາກໍຂາຍນາ. ແມ່ນ ຂາຍນາແລ້ວບໍ່ມີແນວຂາຍກໍຂາຍເຮືອນ. ເຈົ້າ ນັ້ນລະ ເພື່ອທີ່ຊິດູແລອາການມະເຮັງຂອງເຈົ້າຂອງ. ແຕ່ວ່າສຸດທ້າຍກໍຄືວ່າ ກໍສຸດທ້າຍກໍຄືເບິດທັງລົດ ທັງນາ ທັງເຮືອນ ເບິດເນື້ອເບິດໂຕ. ເບິດເນື້ອເບິດໂຕ ເອີ້ນວ່າເບິດເນື້ອເບິດໂຕກໍວ່າໄດ້. ແມ່ນ ກໍບໍ່ເຊົາ. ເພາະສະນັ້ນຄືວ່າຜະລິດຕະພັນຊຸດເມຕາເອັມທີ່ດູແລພະຍາດມະເຮັງ ກໍຄືວ່າເຮົາກໍວິໄຈອອກມາວ່າມະເຮັງນີ້ເກີດຈາກໃສ? ເຈົ້າ ແລ້ວກໍເປັນມະເຮັງຫຍັງແດ່? ຄືມະເຮັງຕົ້ນຕໍເກີດຈາກໄຂກະດູກເນາະ. ໄຂກະດູກເພິ່ນຜະລິດເມັດເລືອດແດງອອກມາບໍ່ໄດ້ມາດຕະຖານ. ເຈົ້າ ບໍ່ໄດ້ມາດຕະຖານແນວໃດ? ເມັດເລືອດແດງທີ່ໄດ້ມາດຕະຖານຄືວ່າເມັດເລືອດເພິ່ນຊິເປັນກົມໆ. ເຈົ້າ ກໍຊິມີບຸ້ມໆຢູ່ໝ່ອງກາງ ຕົງກາງເນາະ. ເຈົ້າ ແຕ່ວ່າທີ່ມັນອອກມາບໍ່ໄດ້ມາດຕະຖານ ຮູບຮ່າງຊິຜິດແປກແຕກຕ່າງ ຊິບໍ່ກົມ ຮູບຮ່າງຊິແຕກຕ່າງ ຄືຜິດປົກກະຕິ ຄືຜິດປົກກະຕິ. ພໍມີອາການຜິດປົກກະຕິນີ້ ເພິ່ນຊິເຂົ້າໄປຢູ່ນຳໝູ່ບໍ່ໄດ້ ຊິເຂົ້າໄປໃນເຊວໃນຫຍັງບໍ່ໄດ້ ຄືອັນນີ້ບໍ່ມີປະໂຫຍດແລ້ວ. ອໍ ຄືຮ່າງກາຍບໍ່ຮັບເພິ່ນນະ ເວົ້າງ່າຍໆ. ເຈົ້າ ພໍຮ່າງກາຍບໍ່ຮັບ ເພິ່ນກໍເລີຍຫາໝ່ອງຢູ່. ເຈົ້າ ຫາໝ່ອງຢູ່ເນາະ. ເວລາເພິ່ນໄປຫາໝ່ອງຢູ່ ຖ້າເພິ່ນໄປຢູ່ໝ່ອງໃດ ເພິ່ນກໍໄປກັດກິນເນື້ອເຍື່ອ ເຈົ້າ ຢູ່ໝ່ອງຫັ້ນເນາະ. ໄປເປັນຢູ່ນົມ ເພິ່ນກໍໄປກັດກິນຢູ່ນົມ ກໍຊິເຮັດໃຫ້ເປັນກ້ອນມະເຮັງຮ້າຍຂຶ້ນມາ ກໍເອີ້ນວ່າມະເຮັງເຕົ້ານົມ. ເຈົ້າ ເພາະສະນັ້ນ ຖ້າເກີດວ່າເພິ່ນໄປຢູ່ຝັງໂຕຢູ່ໃນລຳໄສ້ ເຈົ້າ ຜະໜັງລຳໄສ້ເຮົາ ກໍເກີດເປັນກ້ອນຂຶ້ນມາ ເພິ່ນກໍຊິກັດກິນນີ້ ກ້ອນກໍຊິໃຫຍ່ຂຶ້ນ ໃຫຍ່ຂຶ້ນ. ເຈົ້າ ເຂົາກໍເອີ້ນວ່າມະເຮັງລຳໄສ້. ເຈົ້າ ເພາະສະນັ້ນຄືວ່າມະເຮັງ ຖ້າເພິ່ນໄປເກີດຢູ່ໝ່ອງໃດ ເຂົາກໍເອີ້ນຕາມອະໄວຍະວະ ຫຼືຕາມສ່ວນທີ່ມັນເກີດ ທີ່ມັນຢູ່. ເຈົ້າ ເນາະ. ເພາະສະນັ້ນຜະລິດຕະພັນເຮົາກໍຄືວ່າໄປແກ້ໄຂຕົງຈຸດເລີ່ມຕົ້ນຂອງພະຍາດມະເຮັງ ຄືໄປແກ້ໄຂຢູ່ຕົງໄຂກະດູກ ໄຂກະດູກນັ້ນເອງ ເຮັດໃຫ້ໄຂກະດູກຜະລິດເມັດເລືອດໃຫ້ໄດ້ມາດຕະຖານ ບໍ່ມີເມັດເລືອດທີ່ບໍ່ຄືໝູ່ ຮູບຮ່າງຜິດແປກແຕກຕ່າງບໍ່ມີ. ເຈົ້າ ຄືວ່າໄປຊ່ວຍຟື້ນຟູໃຫ້ໄຂກະດູກນັ້ນ ເຈົ້າ ເຮັດວຽກແບບປົກກະຕິ. ເຈົ້າ ເນາະ ຄືວ່າຜະລິດຕະພັນເມຕາເອັມຊ່ວຍໃຫ້ໄຂກະດູກນີ້ມີໜ້າທີ່ເຮັດວຽກປົກກະຕິໄດ້ຫຼາຍຂຶ້ນ. ເຈົ້າ ນອກຈາກນັ້ນກໍເປັນໜ້າທີ່ຂອງໄຂກະດູກເນາະ ທີ່ວ່າ ມັນຜະລິດເມັດເລືອດທີ່ວ່າບໍ່ໄດ້ມາດຕະຖານ ກໍຄືອ້າຍນັດໄດ້ໂອ້ລົມກັນໄປ. ເຈົ້າ. ຖ້າວ່າຜະລິດເມັດເລືອດທີ່ບໍ່ໄດ້ມາດຕະຖານ ມັນກໍຈະສາມາດກໍ່ໃຫ້ເປັນມະເຮັງໄດ້. ເຈົ້າ. ເນາະ ແຕ່ວ່າທາງທີ່ດີກໍຄືຜະລິດຕະພັນເມຕາເອັມຂອງເຮົາຊ່ອຍທ່ານໄດ້ເນາະທ່ານຜູ້ຊົມ. ກໍຄືມີກໍລະນີຕົວຢ່າງຂອງລູກຄ້າທີ່ວ່າໄດ້ມາຊົມໃຊ້ຜະລິດຕະພັນເມຕາເອັມຂອງເຮົາ ເພິ່ນປ່ວຍເປັນພະຍາດມະເຮັງ ຊຶ່ງວ່າໂຕນີ້ເຮົາຈະນຳສະເໜີອີກເລັກນ້ອຍເນາະ ສຳລັບຂໍ້ມູນຂອງເອື້ອຍພວງມາລີ ອາຍຸພຽງແຕ່ 41 ປີ ຊຶ່ງເພິ່ນມີອາການທີ່ວ່າບໍລິເວນໃບໜ້າເນາະ ກໍຄືມະເຮັງນີ້ມັນໄປຢູ່ບໍລິເວນໃບໜ້າ ເໜືອເຟັ້ນແຂ້ວເນາະ ມັນຈະເປັນຄືອັກເສບ. ເຈົ້າ. ມັນຈະມີເລືອດໄຫຼ ມີໜອງອອກ ແລ້ວເພິ່ນກໍຕ້ອງໄດ້ບີບ ບີບອອກຕະຫຼອດເວລາ. ໄລຍະທີ່ວ່າເພິ່ນປ່ວຍເປັນນັ້ນຄື 8-9 ປີ ເພິ່ນຕ້ອງໄດ້ບີບອອກຕະຫຼອດ. ເຈົ້າ. ເນາະ ຖືວ່າເປັນອາການທີ່ທຸກທົນທໍລະມານຫຼາຍ. ເຈົ້າ. ເນາະ ຊຶ່ງວ່າອາການທຸກທົນທໍລະມານທີ່ເພິ່ນປ່ວຍມາເປັນເວລາ 8-9 ປີນີ້ ເຈົ້າ ກໍເຮັດໃຫ້ເພິ່ນມີຄວາມຄິດແບບທໍ້ຖອຍ ຄອບຄົວເພິ່ນກໍໄດ້ມີການປິດບັງ. ເຈົ້າ. ເພາະວ່າຫຍັງ? ແນມເຫັນລູກຊາຍເນາະ ເຈົ້າ ສາມຄົນກຳລັງເປັນຕາຮັກເປັນຕາແພງ ເພິ່ນກໍເລີຍວ່າມີການສຶກສາຄົ້ນຄວ້າໄປເລື້ອຍໆ. ເຈົ້າ. ລອງຜະລິດຕະພັນຫຼາຍໆໂຕ ໂຕໃດດີເພິ່ນກໍລອງມາ ແຕ່ກໍຍັງເຮັດໃຫ້ອາການຍັງບໍ່ດີຂຶ້ນເນາະ ຈົນກະທັ່ງມາເຈີກັບຜະລິດຕະພັນເມຕາເອັມຂອງພວກເຮົານີ້ແຫຼະເນາະ. ນອກຈາກທີ່ວ່າກ່ອນທີ່ເພິ່ນຈະກິນຜະລິດຕະພັນເມຕາເອັມຂອງພວກເຮົານີ້ ເພິ່ນກໍໄດ້ມີການໄປກວດຫາຄ່າມະເຮັງ ແລ້ວຫຼັງຈາກນັ້ນເພິ່ນກໍກັບມາກິນຜະລິດຕະພັນຂອງພວກເຮົາພຽງແຕ່ສາມຊຸດ. ເຈົ້າ. ເນາະ ກໍກັບໄປກວດຄືນໃໝ່ ຄືຜົນກວດມາກໍຄືຄ່າມະເຮັງບໍ່ມີແລ້ວເນາະ. ຖືວ່າຜະລິດຕະພັນເມຕາເອັມຂອງເຮົານີ້ຊ່ອຍເພິ່ນໄດ້. ສ່ວນວ່າເນື້ອຫາຂໍ້ມູນລາຍລະອຽດເພິ່ນຈະມາແຊປະສົບການໃນການເປັນພະຍາດມະເຮັງນີ້ຈະເປັນແບບໃດ ຕອນນີ້ເຮົາໄປຮັບຊົມພ້ອມໆກັນເລີຍທ່ານຜູ້ຊົມ. ບໍ່ເຊື່ອກໍຕ້ອງເຊື່ອ ເລື່ອງເລົ່າຄວາມປະທັບໃຈຈາກຜູ້ຊົມໃຊ້ຜະລິດຕະພັນເມຕາເອັມ. ຂ້າພະເຈົ້າຊື່ ພວງມາລີ ສຸກສະຫວັດເນາະ ຢູ່ນະຄອນຫຼວງວຽງຈັນ. ກໍປະມານ 9 ປີຫຼັງ ທີ່ວ່າຕົວເອງໄດ້ເກີດລູກ ເກີດລູກຜູ້ທຳອິດ ກໍບໍ່ໄດ້ຮູ້ວ່າມັນຈະເກີດເປັນເຊື້ອຮ້າຍ ເອີ້ນວ່າເຊື້ອມະເຮັງ. ໂຕນັ້ນເປັນເຊື້ອມະເຮັງໃນຊ່ອງປາກ ກະທຸກທໍລະມານມາ 9 ປີ ກະບໍ່ກ້າບອກໃຜ. ທຸກມື້ເລີຍຕອນເຊົ້າ ມັນຈະມີໜອງ ແລ້ວກະເລືອດອອກມາຢູ່ບ່ອນເຟັ້ນແຂ້ວເນາະ ບໍ່ແມ່ນຢູ່ລຸ່ມ ມັນຈະອອກມາຕັ້ງແຕ່ເທິງພີ້. ມັນໄຫຼອອກທຸກມື້ທຸກມື້ ເພາະສະນັ້ນລະຕ້ອງໄດ້ບີບ ທັງເຊົ້າກະບີບ ແລງກະບີບ ຕ້ອງບີບໃຫ້ມັນອອກ. ຄັນຖ້າບໍ່ບີບອອກລະມັນກະຊິບວມ ຊິໄຂ່ ໜ້າຊິໄຂ່ຂຶ້ນໂລດຫັ້ນນະ. ກະບໍ່ໄດ້ຮູ້ວ່າຕົວເອງຊິເປັນ ລະກະເປັນມາເລື້ອຍໆ ເລື້ອຍໆ ເລີ່ມເຂົ້າ 3-4 ປີມາ ມັນກະເລີ່ມທໍລະມານຂຶ້ນທຸກມື້ທຸກມື້. ບາງເທື່ອມັນເຈັບພ້ອມຈົນນອນບໍ່ໄດ້ ຕ້ອງໄດ້ກິນຢາແກ້ປວດ ລະດັບແບບວ່າກິນສອງເມັດບໍ່ຢູ່ ຕ້ອງສາມສີ່ເມັດ. ຕອນມັນປວດບໍ່ໄດ້ ເລືອດມັນແຮງໄຫຼອອກ ທັງເລືອດທັງໜອງເລີຍໄຫຼອອກ. ຄິດວ່າຕົວເອງຄືຊິເປັນລະ ເພາະວ່າກະເຫັນຂ່າວຫຼາຍໆຄົນທີ່ເຂົາເຈົ້າວ່າ ອາການໃດທີ່ມັນເປັນຊຳເຮື້ອດົນໆເນາະ ກະມີສິດສ່ຽງທີ່ຈະເປັນມະເຮັງ. ກະເລີຍເລີ່ມມາຕົກໃຈຕົວເອງລະວ່າ ໂອ້ ມັນແມ່ນບໍ່? ແຕ່ກະຍັງບໍ່ກ້າໄປຫາໝໍເທື່ອ ຢ້ານພໍ້ວ່າມັນແມ່ນ ເພາະວ່າຄັນມັນແມ່ນກະຄືຊິຍັງຮັບບໍ່ໄດ້ ເພາະຕອນນັ້ນກະບໍ່ໄດ້ມີຢາອັນໃດທີ່ວ່າຊິມາປົວມະເຮັງໄດ້. ເພາະວ່າຄັນປົວມະເຮັງ ໄດ້ຍິນຫຼາຍຄົນເວົ້າກະບໍ່ຕ່ຳກວ່າ 100-200 ລ້ານ. ເພາະສະນັ້ນລະ ຄືລະດັບເຮົາແຕ່ກີ້ເນາະ ມັນບໍ່ໄດ້ມີເງິນແມ່ນບໍ່ລະ? ເຮົາຊິເອົາເງິນຢູ່ໃສມາປົວ? ເງິນຊິລ້ຽງກິນຄອບຄົວກະຍັງບໍ່ມີຮອດປານນັ້ນຫັ້ນນະ. ຄັນຖ້າວ່າມາໃຊ້ຈ່າຍໃນເຮົາຄົນດຽວ ມັນກະຊິເບິດໄປຊື່ໆ. ກະເລີຍບໍ່ກ້າໄປກວດ ຢ້ານມັນແມ່ນ. ແຕ່ວ່າກະຖືວ່າຄິດຜິດເນາະ ຄິດຜິດທີ່ບໍ່ໄປກວດໃນຕອນນັ້ນຫັ້ນນະ. ມາພໍ້ກັບຜະລິດຕະພັນເມຕາເອັມນີ້ ຈຶ່ງຄ່ອຍວ່າຕັດສິນໃຈວ່າໄປກວດລອງເບິ່ງ. ໄປກວດກະຜົນອອກມາວ່າເປັນມະເຮັງແທ້ໆເນາະ ປະມານຂັ້ນ 2. ຄືທຳອິດກ່ອນຊິໄປກວດເນາະ ໄປຫາໝໍແຂ້ວກ່ອນ ລະໝໍແຂ້ວເພິ່ນລະທ້ວງ ເພິ່ນລະບອກວ່າ ເພິ່ນຊິປົວຮາກແຂ້ວໃຫ້ ເພາະວ່າມັນອັກເສບແຄ່ໜ້ອຍດຽວ ມັນບໍ່ເຖິງຂັ້ນທີ່ວ່າມັນຊິເຮັດໃຫ້ໜອງອອກມາໄດ້ຈົນ 9 ປີ ເພິ່ນວ່າຫັ້ນນະ. ເພິ່ນເລີຍແນະນຳໃຫ້ໄປຫາໝໍກວດເບິ່ງເຊື້ອມະເຮັງເບິ່ງວ່າມັນແມ່ນບໍ່ ເພາະວ່າເພິ່ນເຄີຍເຫັນຫຼາຍຄົນຫັ້ນນະ. ລະກະຕັດສິນໃຈໄປກວດ. ຕອນທຳອິດຮູ້ກະເລີ່ມຈິດຕົກໃດ໋ ຮູ້ຢູ່ວ່າມັນຕ້ອງມີຢາປົວໄດ້ ແຕ່ວ່າມັນຈິດຕົກໃນຊ່ວງໄລຍະໜຶ່ງເນາະ ທີ່ວ່າເຮົາຮັບບໍ່ໄດ້ຫັ້ນນະ ວ່າມັນແມ່ນຫັ້ນນະ ວ່າບໍ່ຄິດວ່າຕົວເອງຊິເປັນເນາະ. ກະເລີຍວ່າຈັ່ງໃດກະຕ້ອງສູ້ ເພື່ອຫຍັງ? ແນມເຫັນລູກຕາດຳໆສາມຄົນເນາະ ຄອບຄົວທຸກຄົນທີ່ວ່າເຂົາເຈົ້າບໍ່ຄິດວ່າເຮົາຊິເປັນ ເຮົາເອງກະຍັງບໍ່ຄິດວ່າເຮົາຊິເປັນຫັ້ນນະ. ເພາະສະນັ້ນລະເຮົາກະຄືຕາຍບໍ່ໄດ້ ກະເຫັນຫຼາຍຄົນທີ່ວ່າກິນມາກ່ອນນີ້ແລ້ວເນາະ ບໍ່ແມ່ນແຕ່ຢູ່ລາວເນາະ ຢູ່ຝັ່ງໄທເພິ່ນກະກິນມາກ່ອນແລ້ວຫັ້ນນະ. ກະເລີຍໝັ້ນໃຈວ່າກິນໂຕນີ້ແຫຼະທີ່ວ່າມັນຈະຊ່ອຍໄດ້. ກິນມື້ລະແປດເມັດ ເຊົ້າສີ່ເມັດ ແລງສີ່ເມັດ. ໂຕນີ້ກະຄືຕ້ອງກິນໃຫ້ມັນຫຼາຍເນາະ ເພາະວ່າເຮົາຢາກເຊົາ ຢາກເຊົາຕ້ອງກິນໃຫ້ມັນຫຼາຍ ກິນປະຢັດກະບໍ່ໄດ້ ມັນກະຊິນານເຊົາຫັ້ນນະ. ຫຼັງຈາກກິນໄດ້ສາມມື້ ກະຄືອາການທຳອິດເລີຍທີ່ປ່ຽນແປງເນາະ ໂຕຂອງຂ້າພະເຈົ້າເອງຈະມີໄຝ ກະມີໄຝເກີດຂຶ້ນມາໃໝ່ເລື້ອຍໆ ແລ້ວໄຝທີ່ມັນມີຮາກພ້ອມ ເພາະສະນັ້ນລະ ມັນຕຽມທີ່ວ່າຊິຢັ່ງຂາອອກລະ ປະມານນີ້ຫັ້ນນະ. ຈັບເບິ່ງນີ້ເຈັບ ມັນຈະບໍ່ຄືໄຝທຳມະດາ ແລ້ວກໍຢູ່ທ້ອງນີ້ກໍເຈັບຄືກັນ ແລ້ວມັນເລີ່ມແດງ ມັນເລີ່ມອັກເສບຫັ້ນນະ. ແລ້ວພໍມາກິນໂຕນີ້ເຂົ້າໄປ 3 ມື້ ໄຝໂຕນັ້ນເລີ່ມແຫ້ງ ແລ້ວຕອນໄຝໂຕນັ້ນຫັ້ນນະ ມັນພຸດອອກມາ ພຸດອອກມາ ແລ້ວກໍເລີຍໃຊ້ມືນີ້ດຶງອອກມາເບິ່ງນະ ຮາກມັນຍາວປານຮາກແຂ້ວເລີຍ ແລ້ວກໍເລີຍວ່າ ໂອ້ ຫາຍປານປິດຖິ້ມ ບໍ່ອັກເສບເລີຍເນາະ ຢູ່ບ່ອນນີ້. ແລ້ວກໍກິນໄດ້ປະມານທິດປາຍນີ້ແຫຼະ ເລືອດໂຕຢູ່ແຂ້ວເນາະ ເລືອດກັບໜອງທີ່ມັນອອກທຸກມື້ຫັ້ນນະ ມັນແຫ້ງລົງ ແຫ້ງລົງເທື່ອໜ້ອຍ ເທື່ອໜ້ອຍ ຈົນກິນເກືອບເບິດສອງຊຸດ ແຫ້ງເບິດເລີຍ. ຫຼັງຈາກກິນເບິດສອງຊຸດເຄິ່ງ ກໍກັບໄປກວດຄືນ ດີໃຈ ສ່ຳໄດ້ຊີວິດໃໝ່. ຂໍຝາກເນາະ ກັບທ່ານຜູ້ຊົມທີ່ຢູ່ທາງບ້ານ ບໍ່ວ່າຄົນທີ່ວ່າເປັນແລ້ວ ຫຼືວ່າຄົນທີ່ບໍ່ທັນໄດ້ເປັນເນາະ ມະເຮັງນີ້ເປັນພະຍາດທີ່ວ່າຮ້າຍແຮງ ຢ່າສູ່ປ່ອຍໄວ້ດົນ. ຄັນຖ້າວ່າຮູ້ສຶກວ່າມັນເປັນບ່ອນໃດທີ່ມັນຊຳເຮື້ອ ຢ່າງເຊັ່ນວ່າ ມີຕຸ່ມຢູ່ນົມຊຳເຮື້ອບໍ່ ຫຼືເຈັບກະເພາະຊຳເຮື້ອ ຫຼືວ່າເຄີຍຖ່າຍເປັນເລືອດຊຳເຮື້ອບໍ່ເນາະ ຫຼືວ່າມີເລືອດອອກຕາມເຟັ້ນແຂ້ວ ອັນໃດທີ່ມັນເປັນຊຳເຮື້ອຫຼາຍໆປີ ຢ່າສູ່ປະໄວ້ດົນເນາະ ຕ້ອງຮີບຮ້ອນໃຈໄປກວດ. ຢ່າງນ້ອຍເຮົາໄປກວດຮູ້ ເຮົາກໍຍັງປົວທັນເນາະ ບໍ່ຕ້ອງໄດ້ເສຍເງິນຫຼາຍ. ຄືຂ້າພະເຈົ້າເອງນີ້ ກໍຄືຫາກະຂັ້ນເລີ່ມຕົ້ນເນາະ ກໍກິນແຄ່ສອງສາມຊຸດມັນກໍເຊົາແລ້ວ. ອັນນີ້ກໍຕ້ອງຂໍຝາກໄວ້ເນາະ ກັບຜະລິດຕະພັນເມຕາເອັມ ທີ່ວ່າຂ້າພະເຈົ້າໄດ້ລອງດ້ວຍໂຕຂອງຂ້າພະເຈົ້າເອງແລ້ວ. ສຳລັບຜະລິດຕະພັນເມຕາເອັມເນາະ ຂ້າພະເຈົ້າຄິດວ່າມັນບໍ່ໄດ້ແພງເລີຍ ທີ່ວ່າຈະຊື້ຊີວິດຄົນຄົນໜຶ່ງກັບຄືນມາ ເພື່ອທຸກຄົນທີ່ວ່າຮັກເຮົາ ທີ່ວ່າຖ້າເຮົາຢູ່ເນາະ. ສ່ຳນີ້ລາຄາບໍ່ແພງທ່ານຜູ້ຊົມ ຄືບາງຄົນໄປປົວເບິດ 100 200 ລ້ານ ກໍຍັງບໍ່ເຊົາ. ສຳລັບຂ້າພະເຈົ້າເອງນີ້ກໍຖືວ່າໝັ້ນໃຈ 100% ເນາະ ວ່າມັນກິນແລ້ວດີແທ້. ຢາກໃຫ້ພວກທ່ານໄດ້ລອງ ແລະຊິຮູ້ວ່າມັນດີສ່ຳໃດ. ນອກຈາກພະຍາດມະເຮັງແລ້ວ ຫຼາຍໆພະຍາດກໍສາມາດປິ່ນປົວໄດ້ຄືກັນ. ສົນໃຈຕິດຕໍ່ສອບຖາມ ຫຼື ສັ່ງຊື້ຜະລິດຕະພັນໄດ້ທີ່ 02098294228.